ວັນທີ 27 ພະຈິກ 2025 ນີ້, ສະຫາຍພົນຕີ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ພົບປະໂອ້ລົມໃຫ້ກຳລັງໃຈນັກກິລາກອງທັບ ທີ່ເຂົ້າຮ່ວມແຂ່ງຂັນກິລາຍິງປືນດ້ານຍຸດທະວິທີທັບບົກອາຊຽນຄັ້ງທີ 33 ປະຈຳປີ 2025 ທີ່ປະເທດສິງກະໂປເປັນເຈົ້າພາບ. ໂອກາດນີ້ ສະຫາຍຮອງຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະຮັບຜິດຊອບ ແລະ ນັກກິລາທຸກພາກສ່ວນທີ່ໄດ້ເອົາໃຈໃສ່ແຂ່ງຂັນຕະຫຼອດໄລຍະທີ່ຜ່ານມາ, ພ້ອມທັງຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການເຂົ້າຮ່ວມແຂ່ງຂັນກິລາຍິງປືນດ້ານຍຸດທະວິທີທັບບົກອາຊຽນ ແລະ ຮຽກຮ້ອງໃຫ້ຄະນະຮັບຜິດຊອບ, ຄູຝຶກ ຕ້ອງເອົາໃຈໃສ່ຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນ ທາງດ້ານການເມືອງແນວຄິດ ໃນການຢູ່ຮ່ວມກັນກັບບັນຫາສຳຄັນຕົ້ນຕໍ, ຕ້ອງມີຄວາມຮັບຜິດຊອບສູງໃນການຕິດຕາມການແຂ່ງຂັນຂອງນັກກິລາຢ່າງໃກ້ຊິດຕິດແທດ, ປະຕິບັດລະບຽບວິໄນຢ່າງເຂັ້ມງວດ, ຄົ້ນຄວ້າ, ຊອກຫາຂໍ້ມູນທາງດ້ານເຕັກນິກ, ວິທີການໃໝ່ໆ ເຂົ້າໃນການແຂ່ງຂັນ. ສຳລັບນັກກິລາຕ້ອງເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ອົດທົນຜ່ານຜ່າຄວາມຫຍຸ້ງຍາກນານາປະການ, ເດັດດ່ຽວໜຽວແໜ້ນ, ເສີມຂະຫຍາຍມູນເຊື້ອພິລະອາດຫານຂອງກອງທັບ, ມີຄວາມສາມັກຄີ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ເອົາໃຈໃສ່ໃນການແຂ່ງຂັນຢ່າງແຂງແຮງ ແລະ ເຮັດສຸດຄວາມສາມາດຂອງຕົນ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ນຳເອົາໄຊຊະນະຜົນງານອັນໃໝ່ມາສູ່ກອງທັບປະຊາຊົນລາວ.